ກາບສະຫວັດດີ ແລະ ກາບສະບາຍດີເດີ ພໍ່ແມ່ພີ່ນ້ອງຝັ່ງໄທ ແລະກະຝັ່ງລາວ ນ້າບ່າວນ້າສາວເນາະ ປ້າລຸງທຸກໆທ່ານເນາະ. ພົບພໍ້ກັບບ່າວລັນຕາມເຄີຍ. ມື້ນີ້ບ່າວລັນເຂົ້າມາສູ່ທາງເຂົ້າບ້ານແມ່ຕູ້ຄຳເນາະ, ແຕ່ວ່ານ້ອງວ່າຊິມາຮັບນ້ອງທອງວັນໄປຫຼິ້ນແຄມຂອງ ໄປຫຼິ້ນຊ່ວງເຮືອເນາະ, ແຕ່ວ່ານ້ອງເພິ່ນວ່າບ່າຍ 2 ຈະເຂົ້າມາເນາະ, ສະແດງວ່າເຫຼືອອີກ 2 ຊົ່ວໂມງ. ເພາະບ່າວລັນນັດນ້ອງເພິ່ນຕັ້ງແຕ່ເມື່ອວານ ເມື່ອຄືນນີ້ພຸ້ນແຫຼະເນາະ. ຕອນນີ້ບ່າວລັນກະມາເຄິ່ງທາງ ບ່າວລັນກະຊິໄປກິນຕຳຢູ່ແຖວບ້ານທາດກ່ອນເນາະ. ບາງເທື່ອອາດຊິເປັນລໍຖ້າບ່ອນທີ່ວ່າ ບ່ອນສະຖານທີ່ພັກເຊົາເນາະ ຈົນຮອດ 2 ໂມງຈັ່ງຊິໄປຮັບນ້ອງເພິ່ນເນາະ. ເພາະນ້ອງເພິ່ນວ່າບໍ່ວ່າງແລ້ວວ່າ ຕອນນີ້ນະ. ບ່າວລັນກະຊິຂີ່ລົດໄປເລີຍເນາະ. ຜູ້ໃດເປັນຫຍັງເດ້ນະ? ຜູ້ໃດເປັນຫຍັງວະ? ໂອ້ ລົດບ່າວລັນກະຄືໂສ້ຍານແຮງອີ່ຫຼີເນາະ. ໂອ້ ອັນຕະລາຍ ອັນຕະລາຍ. ເອົ້າ ເປັນອີ່ຫຍັງວະ? ເອົ້າ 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 ເປັນຫຍັງເດນໍ? ສະບາຍດີ ສະບາຍດີ ສະບາຍດີ. ລົດເປັນຫຍັງນໍ? ຮະ? ລົດເປັນຫຍັງ? ເປັນຫຍັງອັນນີ້? ບໍ່ເປັນຫຍັງ. ຂີ່ມາແລ້ວມັນດັງກອກໆໆໆ. ບໍ່ແມ່ນເຂົາຕຳບໍ່ນີ້? ບໍ່. ອັນ ຕອນນີ້ລົດຕິດໄດ້ບໍ່ລະ? ມັນຕິດບໍ່ໄດ້ບໍ່? ນ້ຳມັນເບິດບໍ່? ຕິດຫຼາຍຄັ້ງແລ້ວມັນບໍ່ໄດ້. ມັນບິດບໍ່ໄດ້ນະ. ເອົາລະ ບໍ່ໄດ້ລົມບໍ່? ຊິໄປໃສນີ້? ໄປໃສນີ້? ມາຫຼິ້ນບ້ານທາດຊື່ໆຕິ? ວ່າຊິເຂົ້າໄປຫາໝູ່. ໄປໃສ ບ້ານທາດນີ້ຫວາ? ແມ່ນ ວ່າຊິເຂົ້າໄປຫຼິ້ນ ໄປກາບພະທາດໜ້ອຍໜຶ່ງນະ ມາເລີຍລົດມັນຕິດສະຕາດບໍ່ໄດ້. ໂອ້ ເອົາກະນ້ອງອອກໄປຍັງຫົວນີ້? ເອົາອອກຢູ່ບໍ່? ໂອ້ ໄປຫຼິ້ນບ້ານທາດນີ້? ເຂົ້າໄປຫຼິ້ນບ້ານທາດ. ໂອ້ ໄປກາບພະໜ້ອຍໜຶ່ງນະ. ເຮົາກະວ່າຊິໄປນີ້ ຊິໄປອັນບ້ານທາດດ້ວຍກັນ ແຕ່ວ່າຊິໄປ ອ້າຍກະຊິເຂົ້າໄປບ້ານທາດຄືກັນບໍ່? ແມ່ນ ແຕ່ວ່າເຮົາຊິໄປຮັບອັນ ເອົາອັນນ້ອງທອງວັນຫັ້ນນະ ອັນເຮົາຊິມາຖ່າຍຄລິບຫັ້ນນະ ເຮົາຂໍຖ່າຍເຈົ້າໄດ້ຕິ? ໂອ້ ໄດ້ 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 ໄດ້. ໄປນຳກັນບໍ່? ໄປນຳກັນບໍ່? ໄປ. ເອີ້ນຊ່າງບໍ່? ເອີ້ນຊ່າງບໍ່? ເອົາແປງເບິ່ງ ເບິ່ງຫັ້ນ ດຽວຊິເບິ່ງໃຫ້ ເບິ່ງ ຊິເບິ່ງໃຫ້. ເອົາຈັບເບິ່ງ ຊິເຮັດໃຫ້ ຈັບ ຈັບ. ເດີ ດຽວຊິເຮັດໃຫ້. ມັນປ່ຽນບອດບໍ່? ຈັກຈັງຫວະ. ມັນຕ້ອງສູບ ເບິ່ງ ປິດໃຫ້. ໂອ້ຍ ລົດໄປແລ້ວ. ເດ້ ອ້າວ ໄດ້ແລ້ວ. ໂອ້ ໄດ້ແລ້ວ ໄດ້ແລ້ວ. ຄືໄດ້ວະ? ຊັ້ນກະອັນໄປນຳກັນບໍ່? ໂອ້ ໄປອັນບ້ານທາດນຳກັນບໍ່? ໄປກິນເຂົ້າບໍ່? ໂອເຄ ໄດ້ ໄດ້ ກິນຕຳ ໄປຢູ່ບໍ່? ໄດ້ ໄດ້ ໄດ້. ອັນໄປ ເຈົ້າຊິໄປຫຼິ້ນແລ້ວກະໄປຫຼິ້ນກັນກະໄດ້ບ້ານທາດ. ໂອ້ ໂອເຄ ໄດ້ ດຽວໄປກິນຕຳບໍ່? ກິນຕຳກ້ວຍທານີບໍ່? ອໍ ໂອເຄ ໄດ້ ໄດ້. ບໍ່ໄດ້ມີໄປໃສຕິ? ອໍ ມີແຕ່ວ່າຊິເຂົ້າໄປກາບ ພະທາດ ແຕ່ວ່າໄປອັນນັ້ນກາບພະທາດ ແລ້ວກະວ່າຊິຫາເຈົ້າໄປຮັບອັນນັ້ນລຸງໄດ້ບໍ່? ໄດ້ ໄດ້ ໄດ້. ໄປຫຼິ້ນແຄມຂອງຫັ້ນນະ. ເນາະ. ໂອເຄ ກະຊ້ຳມານັ້ນລະ. ດຽວໄປເຈີກັນກະໄດ້ໄປ. ຊັ້ນເຈົ້າຮູ້ຈັກຕິ ເຈົ້າຊິໄປກ່ອນບໍ່ ຫຼືວ່າໃຫ້ຂ້ອຍນຳພາໄປນີ້? ເຈົ້າໄປກ່ອນກະໄດ້. ໄປເບິ່ງ ໄປຖາມວ່າອັນຮ້ານກ້ວຍທານີເນາະ ລອງເບິ່ງເນາະ ກິນຕຳເນາະ. ແມ່ນໆ ເພາະຢູ່ຮ້ານ ຢູ່ພະທາດມັນມີອັນນັ້ນ ຮ້ານມີບໍ່? ຮ້ານ ຕຳກ້ວຍ ຮ້ານອັນນັ້ນ ຮ້ານເຂົ້າປຸ້ນ. ເອີ ໄປໆ. ຕອນນີ້ເຮົາກຳລັງເດີນທາງໄປພີ່ນ້ອງ ໄປແຖວພະທາດ. ໂອ້ ນຳໄປກະໄວຂະໜາດ ຜູ້ນຳກະໄວຂະໜາດ. ຜົມຂຶ້ນເບິດພີ່ນ້ອງເອີຍ. ມື້ແລງກໍຊິປະມານນີ້ແຫຼະ. ອັນແລ້ວ ຫາຍໄປໃສແລ້ວ? ຈີ່ໄວແທ້ເວີຍ ແມ່ນຕົວະກັນແລ້ວບໍ່ຈັກ. ໄປໃສແລ້ວພໍ່ແມ່ພີ່ນ້ອງ? ຫາຍເລີຍ. ແລ້ວບາດນີ້ ແມ່ນຢູ່ບໍ່ນີ້? ໄປໃສແລ້ວບາດນີ້? ຫານ້ອງຊາຍຜູ້ບາງຢ່າງນີ້ຄືບໍ່ເຫັນເລີຍ. ໄປແລ້ວ. ເອົ້າ ໄປໃສວະ? ອໍ ບໍ່ແມ່ນມາຢູ່ທາງໜ້າບໍ່ຈັກ. ໂອ້ ນຳຫາບໍ່ຢາກເຫັນ. ຮ້ານຕຳ ເປັນໃດ? ຮ້ານຕຳຢູ່ໃສ? ໄປຮ້ານຕຳບໍ່? ຮ້ານຕຳ ຕຳບັກຫຸ່ງ ຕຳອັນນັ້ນ ອັນນັ້ນເບິດແລ້ວ ໄປຖາມມາບາງຢ່າງນີ້. ອໍ ໄປບໍ່? ໄປກາບບໍ່? ກາບພະທາດບໍ່? ໄປ ໄປບໍ່? ໄປບໍ່? ຫ້ວຍ ເຮົາມາວ່າຊິໄປກາບ ໄປຕິຊະ ໄປ ໄປ ໄປ. ລົດກະດັງປອກແປກປອກແປກຢູ່ນະ. ຫາກາບພະທາດກ່ອນພີ່ນ້ອງ ເອົາບຸນນຳກັນເດີ. ຕ້ອງມາພາກລົດຈັກກ່ອນ ເຂົ້າບໍ່ໄດ້ ປະຕູປິດແລ້ວເນາະ ປະຕູຢູ່ຫັ້ນ ປິດແລ້ວຢູ່ຫັ້ນ ຕ້ອງມາພີ້ເນາະ. ແມ່ນຢູ່ບໍ່ບ່ອນພາກລົດຈັກນີ້? ຫຼາຍຄົນຄືຊິເຫັນເນາະ ເນາະ. ໂດຍ ໄດ້ ໄດ້ ວ່າງ ວ່າງກໍຊິພາໄປຮັບເພິ່ນແຫຼະ. ມື້ນີ້ກໍນັດເພິ່ນ ນັດນ້ອງທອງວັນກັບລຸງເພິ່ນ ຊິພາເພິ່ນໄປຫຼິ້ນພີ່ນ້ອງເອີຍ. ກໍເລີຍວ່າຫາເພິ່ນໄປສົ່ງເນາະ ຫາເພິ່ນໄປສົ່ງ ຫາເພິ່ນໄປສົ່ງ ເຂົາເຈົ້າຢູ່ແຄມຂອງ ຫຼິ້ນນຳກັນ ໄປທ່ຽວນຳກັນຫັ້ນນະ. ມາກາບພະທາດອີກຄັ້ງ ເປັນພະທາດທີ່ສັກສິດ ເປັນສະຖານທີ່ບູຊາຂອງຊາວແຂວງສະຫວັນນະເຂດເນາະ ມີຄວາມສັກສິດ. ຫຼາຍຄົນກໍມາບາແດ່ນະ ມາບາ ບາງຄົນກໍບໍ່ບາ ກໍເຮົາມາກາບມາໄຫວ້ກໍໄດ້ ມາຂໍພອນຂໍຫຍັງ. ບໍ່ມີດອກໄມ້ບູຊາ ບໍ່ມີທູບທຽນ ເຮົາກໍມາໄດ້ ມາໄດ້ ຂໍແຕ່ໃຈເຮົາຢາກມາເນາະ. ເອກະລັກສະໄໝຂອມພຸ້ນເນາະ ເບິ່ງນີ້ ແຕ່ວ່າແມ່ນຢູ່ບໍ່ຂອມ? ເອກະລັກງາມຫຼາຍ ລວດລາຍແຕ່ລະຢ່າງເນາະ ເກົ່າແກ່ຂະໜາດ. ໂອ້ ເອກະລັກ. ສາທຸ ຂໍອະນຸຍາດເດີ ຂໍອະນຸຍາດນຳພະພຸດ ພະທຳ ພະສົງເນາະ ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າເມືອງເນາະ ເຈົ້າວັດເຈົ້າວາເດີ ຂໍອະນຸຍາດຈູມໃຫ້ FC ພໍ່ແມ່ພີ່ນ້ອງເບິ່ງທັງຝັ່ງໄທ ແລ້ວກະຝັ່ງລາວ. ໂອ້ຍ ສູງຂະໜາດນີ້ ແມ່ນຫຍັງ? ເອກະລັກ ສະຖານທີ່ເກົ່າແກ່. ແຕ່ເງິນໄທເງິນເນາະ ຄົນໄທມາເນາະ. ຕາສະຖານທີ່ສັກກາລະບູຊາ ຜູ້ໃດມາກໍຢ່າລືມເນາະ. ງາມບໍ່ພີ່ນ້ອງ? ໂອ້ ໝໍນີ້ກໍມັກເຮັດບຸນເຮັດທານເນາະ. ມື້ນີ້ວັນສິນບໍ່ ຫຼືວັນພະ? ຄົນເຂດນະຄອນໄກສອນນີ້ມາເບິດເນາະ. ກາບຄູ່ມື້ແຫຼະ. ສັງເກດດອກໄມ້ທູບທຽນຫຼາຍອີ່ຫຼີພີ່ນ້ອງ. ໝໍນີ້ກະ ດຽວຊິມານັ່ງຖ້າເດີ ເຮັດກາບແລ້ວ ແລ້ວກໍມາພີ້. ບໍລິເວນເນາະ. ຈັ່ງໃດ ເຈົ້າ ກາບແລ້ວກໍຊິ ໄປນຳກັນຕິ? ໄປ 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 ໄປເນາະ. ອໍ ເຮັດວຽກຢູ່ໃສນີ້? ເຮັດວຽກຢູ່ໃສ? ເຮັດວຽກຢູ່ໃສ? ຕອນນີ້ບໍ່? ແມ່ນ. ຕອນນີ້ຍັງບໍ່ທັນໄດ້ເຮັດວຽກຫຍັງເລີຍ. ອອກຈາກວຽກໃໝ່ບໍ່? ແມ່ນ. ອໍ ຕອນນີ້ກຳລັງຊອກຫາວຽກໃໝ່ຢູ່. ວ່າຊິເອົາເຂົ້າເຮັດວຽກນຳນີ້ ເຂົ້າຢູ່ບໍ່? ອໍ ເຂົ້າ ເຂົ້າອ້າຍ. ແຕ່ເຂົ້າ ເຂົ້າ. ໂຕມັກຍິ້ມຕະຫຼອດເນາະ. ແມ່ນ. ມັກຍິ້ມຕະຫຼອດເນາະໂຕເນາະ. ໂອ້ ເຮັດໄດ້ຢູ່ບໍ່ວຽກ? ໜັກຢູ່ໄດ໋ວຽກຂອງຂ້ອຍ. ເຮັດວຽກກ່ຽວກັບຫຍັງອ້າຍ? ຫຼາຍຢ່າງຢູ່ ສົ່ງເອກະສານຕາມບ້ານແດ່ ຕາມເມືອງ ຕາມແຂວງແດ່. ລົງວຽກລົງງານນີ້ ມີເວລາໄປຢູ່ບໍ່ລະ? ວ່າງຢູ່ບໍ່ລະ? ອໍ ວ່າງ ວ່າງຢູ່ອ້າຍ. ພັກຢູ່ໃສຄູ່ມື້ນີ້? ພັກຢູ່ໃສ? ພັກຢູ່ເຊໂນອ້າຍ. ເອີ ຂ້ອຍກໍຢູ່ເຊໂນນະ. ບໍ່? ເອີ ໂອ້ ຢູ່ເຊໂນກັນໄດ໋ນີ້. ໂອ້ ນ້ອງຢູ່ບ້ານອັນນັ້ນ ຈະເລີນສຸກ. ບ້ານຈະເລີນສຸກ. ແມ່ນ. ຂ້ອຍຢູ່ບ້ານໂຄກ. ໂອ້ ຢູ່ຄົນລະເສັ້ນເນາະ. ແມ່ນໆໆ ແມ່ນ ຢູ່ຄົນລະເສັ້ນ. ມາຕະຫຼອດບໍ່? ມາກາບ ມາຕະຫຼອດບໍ່? ຖ້າ ມາກາບຕະຫຼອດບໍ່? ແມ່ນ ຖ້ານ້ອງໄດ້ເຂົ້າມາເຂດຢູ່ ເຂົ້າມາວຽກຢູ່ໃນຕົວເມືອງ ກໍອາດຈະໄດ້ແວ່ຈັ່ງຊີ້ນະ. ບາງທີເຂົ້າມາຫຼິ້ນນຳໝູ່ຢູ່ບ້ານໂພນສິມຈັ່ງຊີ້ ກະແວ່. ບ້ານໂພນສິມທາງໃດ? ເຂົ້າໄປໃນນີ້. ເຂົ້າໄປໃນອີກບໍ່? ອ້າວ ອັນນີ້ທາງເຂົ້າບ້ານໂພນສິມເນາະ. ແມ່ນ ທາງເຂົ້າບ້ານໂພນສິມ. ເອີ ແຖວນີ້ເນາະ. ໂພນສິມຈັກກິໂລໄປບ້ານໂພນສິມນີ້? ກະບໍ່ໄກ ຂີ່ລົດປະມານ 5 ນາທີກໍຮອດ. ປະມານ 5 ນາທີ. ແມ່ນ. ໂອ້ ໂທ້ ສົ່ງປະຫວັດມາ ຄັນຢາກເຮັດວຽກ ລອງເບິ່ງ ຊິພິຈາລະນາເບິ່ງເປັນຈັ່ງໃດ. ໄດ້ ໄດ້ອ້າຍ ຂອບໃຈອ້າຍຫຼາຍ. ໂດຍ ໂດຍ ແຕ່ວ່າມື້ນີ້ວ່າຊິກິນຕຳກໍບໍ່ໄດ້ກິນເນາະ. ອໍ ຊິຫາເຈົ້າຫັ້ນແຫຼະ ເຂົ້າໄປຮັບເຂົາເຈົ້າ ແລ້ວໄປຫຼິ້ນແຄມຂອງເນາະ. ຊື່ຈັ່ງໃດ? ຊື່ເຈົ້າຊື່ຫຍັງ? ຊື່ສຸລິຍາ. ສຸລິຍາ. ແມ່ນ. ໂອ້ ຊື່ຫຼິ້ນຊື່ສຸ. ຊື່ຫຼິ້ນຊື່ສຸເນາະ. ແມ່ນ. ບ່າວສຸລິຍາ. ແມ່ນ. ເອີ ແມ່ນບໍ່? ແມ່ນແລ້ວ. ໂອ້ ຈັກປີລະ? ອາຍຸຈັກປີນີ້? ປີນີ້ 29. 29. ເຂົ້າ 30 ແລ້ວ. 30 ແລ້ວເນາະ. ແມ່ນ. ໂອ້ ໄຫວຢູ່ບໍ່ນີ້? ມາຢູ່ນຳໃຜຊະ? ມາຢູ່ເຊໂນ ມາຢູ່ນຳໃຜ? ຢູ່ອັນນັ້ນ ຕອນນີ້ບໍ່? ແມ່ນ. ຕອນນີ້ອັນນັ້ນ ເຊົ່າຫ້ອງຢູ່ຄົນດຽວ. ເອີ ຢູ່ຄົນດຽວເນາະ. ແມ່ນ. ຄິດວ່າມີພີ່ມີນ້ອງ. ອ້າຍນ້ອງໄປໃສເບິດ? ອ້າຍນ້ອງກະແຍກທາງກັນໄປນະ. ເອີ ແມ່ນ ແບບ ຖ້າເວົ້າຄວາມຈິງກະ ຕາມຄວາມຈິງກະຄື ໄປຢູ່ເມືອງທ່າໂພນທອງ. ເອີ. ແມ່ນ ອັນນີ້ຂຶ້ນມາເຮັດວຽກຢູ່ສະຫວັນ ອ້າຍນ້ອງກະໄປສ້າງຄອບຄົວໃໝ່ ກະເລີຍແຍກຄົນໄປຄົນລະທາງນະ. ເອີ ໄປ ອ້າຍນ້ອງໄປອີກຢູ່ເມືອງໜຶ່ງ ຂ້ອຍກະມາຢູ່ອີກເມືອງໜຶ່ງ. ເອີ ສະແດງວ່າໂຕຄົນສະຫວັນນະເຂດເນາະ. ແມ່ນ ຄົນສະຫວັນນະເຂດ. ເອີ ສະແດງວ່າຕອນນີ້ວ່າງງານເນາະ. ແມ່ນ ບໍ່ມີວຽກຕອນນີ້ເນາະ. ຊ່ວງນີ້ວ່າງງານ ກຳລັງຊອກຫາວຽກໃໝ່ຢູ່. ເອີ ຊິລອງພິຈາລະນາເບິ່ງ FC ວ່າຈັ່ງໃດ ພໍ່ແມ່ພີ່ນ້ອງ ເອົາເຂົ້າຢູ່ບໍ່ເນາະ. ຈະທົດສອບເບິ່ງຈັກອາທິດໜຶ່ງເນາະ. ໂດຍ. ຄັນໄດ້ກະຮັບ ຄັນບໍ່ໄດ້ກະບໍ່ວ່າແນ່ເນາະ ບໍ່ຮັບແນ່ເນາະ. ພິຈາລະນາເບິ່ງ ດຽວລໍຖ້າອີກເດືອນໜ້າກ່ອນເນາະ ຊິລອງໃຫ້ລົງໄປນຳເບິ່ງ ຄັນເຮັດວຽກໄດ້ກະໄປເນາະ. ໂດຍ. ໂອເຄ ຄລິບນີ້ບ່າວລັນກະຊິຈົບຄລິບພຽງເທົ່ານີ້ລະພໍ່ແມ່ພີ່ນ້ອງ ເພາະວ່າມື້ນີ້ບ່າວລັນກະຊິໄປຮັບນ້ອງທອງວັນເນາະ ກັບຮັບລຸງລາວຫັ້ນແຫຼະ ເພື່ອໄປທ່ຽວໃນເມືອງ ເພາະວ່າຊິພາເພິ່ນໄປຕັດຜົມພ້ອມ ຖ້າເພິ່ນຊິຕັດຜົມນະ ພານ້ອງທອງວັນຫັ້ນເນາະ ແລ້ວກະຖ້າເພິ່ນສະດວກນະມື້ນີ້ ເພາະວ່ານັດເພິ່ນແຕ່ເຊົ້າ ແຕ່ວ່າເພິ່ນແຊັດມາບອກວ່າ 2 ໂມງເດີວ່າ ຍັງຄາວຽກຢູ່ວ່າ ບ່າວລັນກໍບໍ່ຮູ້ວ່າເພິ່ນຄາວຽກອີ່ຫຍັງເນາະ ເພາະສະນັ້ນກໍເລີຍວ່າມາເຈີເພິ່ນນີ້ ແລ້ວກໍເລີຍຫາໃຫ້ເພິ່ນໄປຮັບລຸງລາວ ແລ້ວກໍບ່າວລັນຊິຮັບນ້ອງທອງວັນໄປນັ້ນແຫຼະ ໄປຫຼິ້ນຫັ້ນແຫຼະ ໄປຫຼິ້ນແຄມຂອງເນາະ ພາໄປທ່ຽວ ເພາະວ່າເພິ່ນອອກຈາກວຽກແລ້ວເນາະ ເພິ່ນກໍຊິເມືອຢູ່ເມືອງໂຂງນະ ເມືອເພື່ອໄປຫາເກັບກາເຟບໍ່ ແລ້ວເຮົາກໍບໍ່ຮູ້ ລາວໄປເຮັດວຽກແນວອື່ນບໍ່ນະ ເຮົາກໍບໍ່ຮູ້ວ່າເພິ່ນອອກວຽກຢູ່ນີ້ຍ້ອນວິທີຫຍັງ ຫຼືວ່າເປັນຈັ່ງໃດຫັ້ນນະ ບໍ່ຮູ້ເຫດການຕ່າງໆ ຮູ້ແຕ່ວ່າເພິ່ນອອກແລ້ວນະ ອອກລຸງເນາະ ອອກກັບລຸງເນາະ ເພື່ອຊິກັບເມືອບ້ານຫັ້ນນະ. ຄືວ່າມື້ນີ້ບ່າວລັນກໍໄດ້ເດີນທາງມານະພີ່ນ້ອງ ໄດ້ເດີນທາງມາຫຼາຍຄົນ ພີ່ນ້ອງ FC ກໍວ່າ ເອີຍ ເດີນທາງໄປໂລດວ່າ ເດີນທາງໄປໂລດວ່າ ບ່າວລັນກໍມາເລີຍເດີ ຈັ່ງໃດກໍຝາກເບິ່ງໄລ້ເບິ່ງແຊ ແລ້ວກໍກົດຕິດຕາມໃຫ້ເນາະ. ສິ່ງໃດບ່າວລັນເວົ້າຜິດພາດປະການໃດ ຂໍໂທດຂໍອະໄພ ມືໃໝ່ ບໍ່ແມ່ນມືສະໝັກຫຼິ້ນເນາະ ມືຕັ້ງໃຈຖ່າຍແທ້ໆນີ້ແຫຼະ. ຈັ່ງໃດກໍເດີພີ່ນ້ອງເອີຍ ຈັ່ງໃດກໍ ເອົາ ບ່າວລັນກໍຊິກ່າວຄຳວ່າສະບາຍດີ ລາໄປກ່ອນເດີ ຂອບໃຈ.